ຈົ້າຄູນດິນຂຶ້ນໃຫ້ມັນໄດ້ລະດັບໜ້ານີ້ພີ່ນ້ອງ. ນີ້ ເຂົາເຈົ້າກໍຈະເອົາຫີນມາໃສ່ໄດ້ບາດນີ້ ລະດັບສູງເລີຍເດ້ນີ້. ແລ້ວເຂົາເຈົ້າກໍຊິຈົກບ່ອນເຮົາເອົາທໍ່ລົງນະພີ່ນ້ອງ ເອົານ້ຳເສຍລົງເດ້. ນ້ຳໃຊ້ນ້ຳເສຍເຮົາກໍຊິໄດ້ເອົາລົງຄອງ ເພາະວ່າມັນບໍ່ມີບ່ອນລົງ ເພາະວ່າເຮືອນເຮົາແຄມຄອງ. ກໍຊິໄດ້ພາກັນຕໍ່ລົງ ແລ້ວເພິ່ນຊິເອົາລົດຈົກມາຈົກໃຫ້ ແລ້ວກໍຊິໄດ້ຕໍ່ທໍ່ລົງ. ຂຸດມັນຂຸດບໍ່ໄດ້ເດ້ພີ່ນ້ອງເອີຍ ເພິ່ນຊິໄປຂຸດໄດ້ຕັ້ງໜາເທົ່າໃດຊັ້ນໄດ້ອັນດິນອັນນີ້ຫາ ຈັ່ງຄູນຂຶ້ນມາສ່ຳນີ້ຫັ້ນ ບໍ່ແມ່ນໜ້ອຍໄດ້ອັນນະຫາ. ກໍຊິໄດ້ພາກັນເອົາທໍ່ລົງ ຊື້ທໍ່ມາ ແລ້ວກໍເອົາທໍ່ນ້ຳເສຍລົງຄອງບາດນີ້ພີ່ນ້ອງປ້ອງປາຍ. ນ້ຳເຮົາໃຊ້ເຮົາອາບຫັ້ນເດ້ ນ້ຳໃຊ້ນ້ຳອາບ ຊັກຜ້າຊັກແພເນາະ ກໍຊິໄດ້ເອົາລົງຄອງພຸ້ນແຫຼະ ລະບາຍລົງຫັ້ນແຫຼະ. ໂອ້ ເຂົາເຈົ້າກຳລັງເກດເອົາດິນມາໃສ່ຖົມສູງຂຶ້ນກວ່າເກົ່າເດ້ ອັນນີ້ນະ. ລົງມາຫວ່າງຫັ້ນບໍ່ໄດ້ສູງປານນີ້ເດ້ທຸກຄົນເດ້. ກາບສະບາຍດີພີ່ນ້ອງ ມາພົບພໍ້ກັນອີກແລ້ວກັບສາວຈິວຄົນເກົ່າຄົນເດີມເດີທຸກຄົນ. ມື້ນີ້ສາວຈິວພາເຂົາເຈົ້າມາເບິ່ງ ພາມາເບິ່ງເຂົາເຈົ້າເຮັດກັນເຈື່ອນທຸກຄົນ. ເຂົາເຈົ້າກຳລັງເກດໂລນີ້ ກຳລັງເກດ ອັນ ເຂົາເຈົ້າເອົາດິນມາໃສ່ໄດ້ນີ້ນະ. ເພິ່ນລະຄົງ ປ້າດ ເຂົາເຈົ້າເຮັດຂຶ້ນມາ ຄິດວ່າມັນຕອນນະພໍດີ ເອົາມາສັນດິນມາໃສ່ອີກເດ້ທຸກຄົນເອີຍ. ຕອນທີ່ເຈົ້າຈິວລົງມານັ່ງກິນກັບສາວສຸປານີນັ້ນ ຍັງບໍ່ໄດ້ພໍໄດ້ນັ້ນນະ. ບັດນີ້ກໍຈະເອົາດິນມາໃສ່ອີກ ກຳລັງເກດ. ມາທຳຢ້ານເນາະ ວ່າຢ້ານເນາະ ນ້ອງໄທກ້າຢ້ານ. ເອີຍ ມົດແດງໄຟ ຫາມົດແດງໄຟ ມົດ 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 ມົດ. ໂອ້ ໂອ້ ນ້ອງໄທກ້າຢ້ານລົດ ຢ້ານລົດ. ບ່າວນີ້ພັດຢ້ານລົດ ບໍ່ໄດ້ກ້າຢ້ານລົດ ບໍ່ລົງແຕ່ແອວແມ່. ທໍ່ນະ ເອີ ກໍຈະໄປເອົາແຊວໆແຫຼະ. ເດີ ຖາມຊຸມລາວດູ ໄດ້ຈັກທໍ່ຂອງເຈົ້າ. ພີ່ນ້ອງເບິ່ງເຂົາເຈົ້າເຮັດເກດ. ບັດນີ້ກໍຊິພາກັນຂຸດທໍ່ລະບາຍນ້ຳເສຍລົງມາບາດນີ້ ເພາະວ່າເຮົາໃຊ້ນ້ຳເຮົາກໍລະບາຍລົງຄອງເດ້ທຸກຄົນ ມັນບໍ່ມີບ່ອນລະບາຍໃດ໋. ກໍຊິໄດ້ພາກັນເອົາຂຸດທໍ່ລົງບາດນີ້ ລົງຄອງແບບນີ້. ແຕ່ອັນນີ້ເຂົາເຈົ້າເຂົາເອົາຂີ້ດິນມາໃສ່ອີກສູງອີ່ຫຼີເດ້ທຸກຄົນ ເບິ່ງແດ່ ຖ້ວມເຮືອນອີ່ຫຼີຫັ້ນແຫຼະ. ພາກັນຂຸດທໍ່ ເອີ ຊິໄດ້ມາຮອດເຮືອນພຸ້ນແຫຼະເນາະຍາຍ. ຮະ ເອີ ເອີ ຕໍ່ໄວ້ເພື່ອອະນາຄົດ ເອີ. ຕໍ່ລົງຈົນສຸດເດ້ຍາຍ ຈົນຮອດນ້ຳຄອງພຸ້ນ. ເອີ ຫ້ວຍ ບໍ່ແມ່ນສາມສີ່ພຸ້ນບໍ່? ມັນກະ ບາດນີ້ຕ້ອງແທກ ທໍ່ໜຶ່ງມັນຈັກແມັດ? ຫັ້ນເດ ຫັ້ນເດ ທໍ່ໜຶ່ງຈັກແມັດ? 4 ແມັດ. ບາດນີ້ແທກມັນຈັກແມັດ? ແຕ່ນີ້ຮອດຫັ້ນ ບາດນີ້ມັນກະລະແມັດ. ຝົນລົງເມັດແຫຼະພີ່ນ້ອງ. ໃຫຍ່ໂພດບໍ່? ແມ່ນໆ. ແຕ່ວ່າຂອງແມ່ໃຫຍ່ອັນນີ້ນະ ທໍ່ນ້ອຍກໍໄດ້ ຂອງເຈົ້ານະ ທໍ່ນ້ອຍກໍໄດ້ຢູ່ ເພາະວ່າເຮົາຕ້ອງຕໍ່ທໍ່ນ້ຳລະບາຍນ້ຳເສຍລົງ ເພາະວ່າເຂົາເຈົ້າອັດເບີນີ້ມັນບໍ່ໄດ້ເດ້ນີ້. ຮະ? ເອີ ນ້ອຍໂພດ. ເອີ ນ້ຳເສຍ ນ້ຳລະບາຍລົງມາ. ຕັນຫັ້ນແຫຼະ. ເອີ ບາງເທື່ອເຮົາລ້າງຖ້ວຍລ້າງບ່ວງພັດເນາະ. ແມ່ນ ເຮົາກໍບາງເທື່ອ ເອີ ທໍ່ນະຕັນ. ບໍ່ ມັນປຸ້ມກັນ ມັນປຸ້ມທັງຂີ້ເຫຍື້ອຂີ້ຫຍຸກໃສ່ກັນ. ເອີ ໄປເອົາຮ້ານຫວຽດນັ້ນຍາຍ ເຈົ້າເອົາມາເຜື່ອໄວ້ໂລດ ມັນເຫຼືອເຈົ້າກໍໄປສົ່ງລາວ. ເອີ ເບິ່ງພີ່ນ້ອງ ວ້າຍ ລົດມາແລ້ວ ຕະກ້າ ລົດມາແລ້ວ ປົບ ປົບ. ເອີຍ ຕະກ້າຢ້ານລົດສຸ ໂອ້ ເຂົາເຈົ້າກຳລັງໂລ ເອົາດິນມາໃສ່ອີກເດ້ນີ້. ອຸ້ຍ ເອົາມາໃສ່ສູງເຕີບ. ວ້າຍ ລົດມາແລ້ວ ປົບ ແມ່ ເຮົານະ ປົບ ແມ່ ຕະກ້າ ປົບ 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 ແມ່ ລົດມາແລ້ວ ລົດມາແລ້ວ. ເອີ ເຂົາຊິຈົກຕອນໃດ? ເຂົາເກດອັນນີ້ແລ້ວ ຜູ້ບໍ່ຈັກເຂົາຄົງຫຼືຍັງເນາະ. ເຂົາວ່າຈົກໄວ້ ບາດແລງມາແລ້ວເຂົາຊິອັນນັ້ນເລີຍ ເກດເລີຍບາດດຽວ. ເຂົາກໍຊິເກດຊິອັນນັ້ນເລີຍ ໃຫ້ມັນແໜ້ນເລີຍເນາະ. ແມ່ນຄວາມ ຄັນບໍ່ໃສ່ລົດຈົກ ເຈົ້າຊິມາຂຸດໄດ້ບໍ່? ຂຸດບໍ່ໄດ້ໃດ໋. ເຮີ້ຍ ນີ້ນະ ນ້ຳມັນ ອັນນີ້ກະ ຄັນແມ່ນບໍ່ຈົກອອກໃນນີ້ກະບໍ່ມີຮອດບ່ອນໄຫຼນ້ຳນະ ຈະມາຫົງຢູ່ນີ້ບາດນີ້. ເອີ ບາດນີ້ຫ້ອງນ້ຳແມ່ໃຫຍ່ນະ ພັດຕ່ຳບາດນີ້. ໝ່ອງນ້ຳອອກມານະ ນ້ຳເສຍນະພີ່ນ້ອງ ເຮົາຈະລະບາຍອອກມານີ້ ເຮົາຈະລົງຄອງບາດນີ້. ແມ່ນ ມັນຕ່ຳໂພດ. ບໍ່ໄດ້ໃຊ້. ໄປພາກໜ້ານ້ຳເຈົ້າບໍ່ໄປ ເຈົ້າຊິ ມັນຊິຖ້ວມ ຖ້ວມເຈົ້າອີກ. ເອີ ຕ້ອງໃຊ້ເມຍໂລດບອກນະ ມັນຊິສູງກວ່າເຮືອນ ແລ້ວນ້ຳເຈົ້າບໍ່ໄປແລ້ວກໍຖ້ວມອີກ. ສະບາຍໄປໃສ? ຂອງແມ່ໃຫຍ່ລາວຢູ່ດອນເນາະ. ເອີ ຕຶງຄືກັນແຫຼະ. ແລ້ວບໍ່ມາເຫັນພໍ່ເພິ່ນກໍໄດ້ ໃຫ້ເຂົາໂທບອກລາວ. ເຮົາເຮັດເພື່ອອະນາຄົດຫັ້ນແຫຼະ. ແລ້ວກໍພັກໄວ້ ແລ້ວກໍໄດ້ ຕໍ່ລົງມາກໍຕໍ່ໄປເລີຍ. ກໍຄືໄປລ້າງອາບ ວຽກບໍ່ຮູ້ກໍຕ້ອງຂໍແລ້ວ ຍາມຝົນເນາະ ແມ່ນແລ້ວ. ວ້າຍ ດິນສະເທືອນບາດນີ້ ດິນສະເທືອນແທ້ກ້າ ແຜ່ນດິນໄຫວ. ປາດ ໂພດວ່າໜັກເນາະ ສະເທືອນເບິດດິນເນາະ ແຜ່ນດິນໄຫວບາດນີ້. ອ້າ ພີ່ນ້ອງ ເບິ່ງຄວາມໜັກມັນນະ ແຜ່ນດິນສະເທືອນເດ້ທຸກຄົນ ຢືນຢູ່ນີ້ນະ ຮູ້ສຶກວ່າແຜ່ນດິນສະເທືອນ. ປາດ ມັນຈັກໂຕນເນາະ ເຫຼັກອັນນັ້ນເນາະ. ໃຜ? ລາວວ່ານ້ຳມິນນະອາບທົ່ວເຮືອນ ເຮືອນອັນແມ່ດາ ເອົາແຕ່ຫີນມາລຽງໄດ້ ມັນລຽງແລ້ວ ແມ່ນ ມັນຈົບກໍແລ້ວ ແລ້ວກໍແລ້ວ ຍາກໄດ້ ຂອງມັນໄດ້ລະດັບເລີຍເດ້ ໄດ້ລະດັບ ເອີ ມີແຕ່ເຂົາປັບໃຫ້ເຮົາ ມັນສູງແຫຼະ ເອີ ຄວາມຫັ້ນແຫຼະ ລົດຈົກເຂົາມາຈົກ ຄັນເຮົາບໍ່ເຮັດພວມນີ້ ເຮົາກໍເຮັດບໍ່ໄດ້ອີກຕໍ່ໄປ ເພາະວ່າເຂົາເຈົ້າຊິຈົກຄັ້ງດຽວ. ວ່າຫຍັງລະ ຄົວດຽວນະບໍ່ຍາກ ເຈົ້າກໍທໍ່ບໍ່ໃຫຍ່ ເອົາທໍ່ຊ່ຳດູດນ້ຳນະກໍໄດ້ ລາວບໍ່ໄດ້ຢູ່ ລາວຢູ່ດອນ ຍັງວ່າແຫຼະ ເອົາຊ່ຳດູດນ້ຳນະກໍໄດ້ ໜ້ອຍນີ້ໄປຊິວ່າ ລູກຂ້ອຍເຂົາວ່າກໍຊິຍ້າຍເຂົ້າໄປພຸ້ນ ເຮືອນກໍປານີ້ແຫຼະ ມ້າງຫັ້ນແຫຼະ ມ້າງຫັ້ນກໍບັງ ໄມ້ເຮັດໄມ້ບໍ່ ແລ້ວແຕ່ລູກແຕ່ເຕົ້າເນາະຍາຍ ເອີ ວ້າວ ວ້າວ ລົດຖອກດິນ ລົດຖອກ ວ້າວ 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 ປີກ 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 ນ້ອງໄທກ້າ ປີກ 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 ນ້ອງໄທກ້ານັ່ງເບິ່ງລົດຖອກ ລົດຈົກ ເຂົາເຈົ້າເຮັດກັນເຈື່ອນ ພີ່ນ້ອງ ບ້ານເຮົາຊິແລ້ວແລ້ວທຸກຄົນຈ້າ ອັນນີ້ແມ່ນເຂົາຈະເອົາດິນມາຄັ້ງສຸດທ້າຍເດີທຸກຄົນນີ້ເນາະ ນີ້ຈະສູງແບບນີ້ເລີຍທຸກຄົນ ໂອ້ຍ ທ່າບ້ານເຮົາງາມຂະໜາດເລີຍທຸກຄົນ ບາດນີ້ກໍຊິໄດ້ພາກັນລົງມາສະຫຼອງທ່າໃໝ່ເນາະທຸກຄົນເນາະ ໂອ້ຍ ຄັກ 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 ນີ້ກໍສາວຈິວກໍເພື່ອຊິໄດ້ມີໂອກາດລົງມາຖ່າຍຄລິບເດີທຸກຄົນ ເພາະວ່າສາວຈິວຢູ່ນາເນາະ ສາວຈິວບໍ່ໄດ້ຢູ່ບ້ານນະທຸກຄົນ ນີ້ກໍເຂົາມາເອົາເດັກນ້ອຍກໍເລີຍລົງມາສ່ອງເບິ່ງ ຖ້ານ້ອງນາເບຍຢູ່ນຳພໍ່ໃຫຍ່ ພໍດີພໍ່ໃຫຍ່ມາ ສາວຈິວກໍເລີຍໄດ້ລົງມາຖ່າຍຄລິບບັນຍາກາດ ເຂົາເຈົ້າເຮັດກັນເຈື່ອນ ແລ້ວກໍຊຸມເພິ່ນ ຊຸມເຄີຍໂຕ ຊຸມອັນພໍ່ລະຄົງກໍຊິຕໍ່ທໍ່ນ້ຳທຸກຄົນເອີຍ ຕໍ່ທໍ່ລະບາຍນ້ຳອອກເນາະ ນ້ຳເສຍ ນ້ຳໃຊ້ທີ່ເຮົາໃຊ້ຫັ້ນນະ ກໍຊິຕໍ່ລົງຄອງ ແລ້ວທຸກຄົນ ເພິ່ນຊິຈົກໃຫ້ຫັ້ນນະ ຄັນເຮົາບໍ່ເຮັດລອບນີ້ກໍຄືຈະບໍ່ໄດ້ເຮັດເລີຍເດີທຸກຄົນ ເພາະວ່າເພິ່ນຈະເອົາດິນໃສ່ ແລ້ວກໍຄືແບບຈະແລ້ວໄດ໋ ບາດນີ້ຫາ ຊິເອົາຫີນເອົາຫຍັງໃສ່ ແລ້ວກໍຄືແລ້ວເດ້ທຸກຄົນ ກັນເຈື່ອນນະ ເຮົາກໍບໍ່ສາມາດຂຸດໄດ້ເນາະທຸກຄົນເນາະ ບໍ່ສາມາດເອົາຈົກຂຸດລົງໄດ້. ມາອີກແລ້ວ ໄທກ້າ ມາອີກແລ້ວ ລົດມາອີກແລ້ວ ນັ້ນໆໆໆ ເຫັນບໍ່? ເພິ່ນໂລກັບໄປກັບມາ ໂອ້ຍ ດິນສະເທືອນ ສະເທືອນ ນັ້ນ ກໍນັ່ງເບິ່ງ ເຮືອນເຂົາເຈົ້ານະຢູ່ແຄມຄອງເນາະທຸກຄົນ ສາວຈິວກໍພານ້ອງໄທກ້ານັ່ງເບິ່ງລົດ ນັ່ງໃນລົດໄຖ ອໍ ດິນສະເທືອນນະ ເຫັນບໍ່? ນັ້ນ ບັນຍາກາດຄັກອີ່ຫຼີພີ່ນ້ອງ ເອີຍ ງາມເນາະ ເນາະ ງາມບໍ່ໄທກ້າ? ຄັກບໍ່ລູກ? ເບິ່ງລົດຄັກບໍ່? ຄັກບໍ່? ຫຶ? ເບິ່ງລົດ ລົດມາເລີຍ ເບິ່ງລົດ ລົດ ນະ ບັນຍາກາດງາມມາກ ສວຍງາມມາກ ຕົບມື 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 ແປະໆ ຕົບມືແປະໆ ຈັກໜ້ອຍຊິເອົາເດັກໆຂຶ້ນມານອນ ອັນເຈົ້າພໍ່ໃຫຍ່ຢາກໄປແຫຼະທຸກຄົນ ສາວຈິວຊິຂຶ້ນມາເອົານ້ອງນາເບຍແລ້ວເດີທຸກຄົນເດີນະຄະ ກໍລົງມາຈອບເບິ່ງທ່າເນາະ ລົງມາຈອບເບິ່ງທ່າ ແລ້ວກະວ່າເຂົາເຈົ້າເຮັດຮອດຂັ້ນໃດແລ້ວທຸກຄົນເນາະ ກໍຄືຈະເປັນຂັ້ນຕອນສຸດທ້າຍແລ້ວເດີທຸກຄົນ ຂັ້ນຕອນສຸດທ້າຍແລ້ວນະຄະ ແລ້ວກະມື້ແລງເພິ່ນຊິຈົກ ອັນນ່າ ຈົກທໍ່ເດ້ ຈົກໝ່ອງເອົາທໍ່ລົງນະທຸກຄົນ ຈົກໝ່ອງເອົາທໍ່ລົງ ອັນ ລົງຄອງນະ ທໍ່ລະບາຍນ້ຳຂອງເຮົາທີ່ເຮົາໃຊ້ນະທຸກຄົນ ລົງ ຖ້າເຮົາບໍ່ເຮັດແບບນັ້ນກໍຄືມັນຈະອັດ ຈະອັ້ນ ຈະຕັນເຮືອນເນາະ ແລ້ວກໍນ້ຳຈະຖ້ວມເຮືອນເດີທຸກຄົນ ເພາະວ່າເຮືອນເຮົາແຄມຄອງ ແລ້ວກໍແບບບໍ່ມີບ່ອນລະບາຍເນາະທຸກຄົນ ເຮົາຕ້ອງໃຫ້ເພິ່ນຈົກໃຫ້ ແລ້ວກໍເຮົາກໍຈະເອົາທໍ່ລົງ ອັນນ່າ ລະບາຍນ້ຳລົງຄອງເນາະທຸກຄົນຈ້ານະ ຈະເປັນປະມານນີ້ນະ ສາວຈິວກໍຊິໄດ້ຂຶ້ນເມືອເອົານ້ອງໄທກ້ານອນແລ້ວເດີທຸກຄົນນະ ສຳລັບຄລິບນີ້ເນາະ ສາວຈິວກໍຊິໄດ້ຂໍຈົບໄວ້ສ່ຳນີ້ສາກ່ອນເດີທຸກຄົນເດີນະຄະ ຝາກກົດໄລກົດແຊແດ່ເດີທຸກຄົນ ສາວຈິວກໍບໍ່ມີຫຍັງຫຼາຍມື້ນີ້ເນາະ ພາມາເບິ່ງທ່າຝັ່ງຂອງເນາະ ບ້ານສາວຈິວນະທຸກຄົນຈ້າ ໂອເຄ ແລ້ວພົບກັນຄລິບໜ້າທຸກຄົນ ສະບາຍດີເດີ ບາຍບາຍ.